ເຈົ້ານອນລົງ ນອນລົງ ນອນລົງ ບອກເຮົານະ ນອນ ນອນໄດ້ຫຍັງວະ ນອນ ນອນ ຂ້ອຍຊິຂຶ້ນເຈົ້ານີ້ວະ ເວົ້າຂໍອະນຸຍາດນຳ. ເຮົາກໍນອນ ບັດນີ້ນອນກໍບ່າຍຂຶ້ນໃສ່ເຮົາໂລດແລ້ວ ບັດນີ້ກໍເຮັດສົມໃຈມັນ ອັນຢາກຮ້າຍແລ້ວ ທຳມະປີມັນເຮັດ ເຮົາກໍເສີຍຢູ່ ເຮົາກໍນອນເສີຍຢູ່ ຈົນມັນແລ້ວພຸ້ນແລ້ວ. ເຮັດກັບປະເທດເຫິງອີ່ຫຼີຫຼໍໄດ້ ບໍ່ຄືເຮົາເຮັດໄດ້ ມັນເຮັດຈົນວ່າມັນເມື່ອຍພຸ້ນແລ້ວ ບ່າຍລົງບາດນີ້ລະ ເອົາ ເຈົ້າຂຶ້ນຂ້ອຍບາດນີ້ ຂຶ້ນອີກບາດນີ້. ມື້ເຊົ້າບໍ່ໃຫ້ອັນ ເຮົາກໍມີອ້າຍມີນ້ອງໄປຮັບໄປຖ້າເອົາຄັກແນ່ ບໍ່ແມ່ນວ່າເຮົາໄປເອົາຜູ້ໜຶ່ງຜູ້ດຽວເຮົາ ຄົນເຕັມລົດອັນ ໄປຮອດແລ້ວບັດຢາກເມືອ ບັດລັກເມືອຊະ. ມື້ວານນີ້ເຮົາໄປເກັບໝາກມ່ວງຢູ່ໃນນາໃກ້ໆນີ້ ມາແລ້ວເມືອແລ້ວ. ແລ້ວຜູ້ຕິດຕາມໃຫ້ເຮົານັ້ນກະຫົວໜ້າອັນນັ້ນ ຕຳຫຼວດຢູ່ໃນອັນນັ້ນແຫຼະ ໃນວິລະຫັ້ນແຫຼະ ເຮົາຮູ້ຈັກກັນກັບລາວເດ້ ເຈົ້າເມືອງໃນວິລະເຮົາກໍຮູ້ຈັກກັນ ໄປບໍ່ລອດດອກອີນີ້ນັ້ນ ເຮົາບອກເທົ່ານັ້ນແຫຼະ ເນາະ ແນວນັ້ນແຫຼະ. ຢາກຮ້າຍເລີຍເຮີ້ຍເນາະ ເວົ້າ ໂດຍ ໄປແບບເປັນອະໄລຕູ້ ຄົນບໍ່ມີຫົວຕີນໄປນອນ ເຮົາກໍມີເນື້ອຫຼັກອັກສອນ ມີອ້າຍມີນ້ອງ ມີພໍ່ມີແມ່ ເມື່ອເວລາໄປກໍບໍ່ແມ່ນໄປຜູ້ໜຶ່ງຜູ້ດຽວ ໂດຍ ນ້ອງເຮົາກໍໄປ ຫຼານເຮົາກໍສອງບັດນີ້ ໂດຍ ໝູ່ເຮົາກໍຜູ້ໜຶ່ງບັດນີ້ ໂດຍ ແລ້ວກໍພໍ່ບ້ານອີກກໍໄປນຳ ແລ້ວກໍໄປລັກໄປຖ້າເອົາ ກໍມາໂລດມື້ນັ້ນ ບັດມາຮອດເຮືອນເທິງຊານແລ້ວ ບັດມາມີຄວາມເວົ້າແນວນັ້ນແນວນີ້ ໂດຍ ມື້ທຳອິດວ່າເຈັບທ້ອງ ເຈັບທ້ອງຍັງຢາກເມືອ ກໍວ່າເມືອ ເຮົາບໍ່ເມືອ ຄັນຊິປ່ອຍເມືອຜູ້ດຽວຫັ້ນ ໄທບ້ານກໍຊິຕິເຮົາ ອ້າຍນ້ອງກໍຊິຕິວ່າເມຍເຈັບທ້ອງເຈັບໄສ້ກໍປະເມືອ ແມ່ເຖົ້າຢູ່ພຸ້ນກໍຊິເວົ້າກັບເຮົາ ໂດຍ ແມ່ນ ເຮົາລະພາເມືອຮອດເຮືອນ ເມືອຮອດເຮືອນແລ້ວກໍເອົາອ້າຍເອົານ້ອງມາ ໂດຍ ມາອັນນັ້ນກັບເຮົາ ແລ້ວກໍໃຫ້ ຂໍໃຫ້ໄຫວ້ ເຮົາກໍໄຫວ້ກໍຂໍ ມື້ນັ້ນກໍເສຍເງິນ ເທິງອັນພໍ່ລາມ ແລ້ວກໍເທິງເຈົ້າໂຄດ ແລ້ວກໍເທິງອັນໝູ ເທິງອັນຮີດບ້ານອີກ ກໍພໍດີເສຍ 10 ປາຍລ້ານ ໂອ້ ໄປມື້ນັ້ນ ຊິເວົ້າແນວໃດ ເບິດຫຼາຍເນາະ ເອົາແລ້ວ ບໍ່ຫຼາຍແນວໃດ ເຈົ້າໂຄດນັ້ນກໍ 5 ລ້ານ ໂດຍ ຄ່າບ້ານກໍ 3 ລ້ານ ໂດຍ ຄ່າໝູອີກກໍລ້ານ 8 ແສນ ຄ່າເບຍຄ່າເຫຼົ້າອີກກໍ 2 ລ້ານປາຍ ໝໍລຳກໍລ້ານ 5 ໂດຍ ໂດຍ ເຈົ້າຊິວ່າແນວໃດຊັ້ນ ກໍຄິດເບິ່ງຫັ້ນແລ້ວ ບໍ່ແມ່ນຂ້ອຍໄປຊື່ໆ ມາໄດ້ສອງຄືນ ຮອບເມືອລັກເມືອຊ້ຳອີກ ຖືກບໍ່ຊັ້ນ ຢູ່ໃນກົດໝາຍນັ້ນ ແມ່ນ ແມ່ນເນາະ ມັນຖືກແລ້ວກໍ ຄັນອີນາຍນີ້ ອັນໝໍໃດໄປເອົານັ້ນ ຊິເປັນເຮືອນເປັນຊານ ຊິຮັ່ງຊິມີ ຊິຂໍດົມຫຳຜົວມັນ ໂດຍ ອີນາຍນີ້ໃດ ບໍ່ດົມບໍ່ ໂດຍ ດົມຫຳມັນໂລດ ໂອ້ ດົມຫຳດົມຄວາຍຜົວ ເອົາແນວນັ້ນເດີວ່າພໍ່ໃຫຍ່ ຜົວເກົ່າມັນນະຕີຈົນແຂ້ວຂາກຫັກນີ້ທາງເທິງນີ້ ເນາະ ເວົ້ານັ້ນ ກໍຄອມມັນບໍ່ຟັງຄວາມໃຜນັ້ນແຫຼະ ໂດຍ ມາແລ້ວ ໂດຍ ມາຢູ່ເຮືອນແມ່ໄດ້ສອງສາມມື້ຄືນໄປ ມາຄືນໄປຫາຜົວນັ້ນ ທ່ຽວຄືນໄປ ໄປ ມັນຕີຫົວແລ້ວຄືນມາ ເອົາ ຜົວຢູ່ບ້ານປໍນີ້ ທາງເຂົ້າວິລະນີ້ ໂດຍ ດຽວນີ້ມັນເປັນບ້າແຮງແລ້ວ ບັກອັນນັ້ນ ມັນໄປຢູ່ໃນວັດພຸ້ນ ມື້ນັ້ນເມືອກັບເຮົານີ້ກໍໄປບ້ານປໍ ຢາກໄປເບິ່ງຜົວ ຢາກໄປສືບ ບ້າ ໄປຂອງລາວເທິງເນາະ ກໍລົງລົດໄປກັບລາປາລາ ຂອງລາວເທິງເນາະ ໂອ້ຍ ມັນເວົ້າຫຍັງແລ້ວ ເວົ້ານຳເຂົານຳບ້ານເຂົານັ້ນ ເນາະ ເອົາຟັງບໍ່ຮູ້ເນາະພໍ່ໃຫຍ່ ເຮົາຈັ່ງ ໂອ້ຍ ເຮົາວ່າເຮັດແນວນີ້ກໍເປັນຕາມ່ວນ ຖ້າແລ້ວ ເມືອແລ້ວກໍໄດ້ຄືນໜຶ່ງເນາະ ແລ້ວກໍ ໂດຍ ໄປບອກພໍ່ບ້ານ ບອກເຖົ້າແກ່ແນວໂຮມມາ ແລ້ວກໍເອົາໝູມາຂ້າ ຂ້າແລ້ວກໍຈ້ຳຜີຈ້ຳສາງເຂົາ ແລ້ວກໍຈົດບັນທອກບັນທຶກກັນ ມື້ເມືອມັນນະ ບໍ່ ບໍ່ຫຍັງ ແລ້ວກໍມາ ແລ້ວກໍເອົາກະໂຊມໝູນະໃຫ້ເຮົາ ເຮົາກໍມາເບີກບານກັບລູກນ້ອງ ເຂົາກໍຄອບເປັນໄພ້ເປັນນາງແມ່ນບໍ່? ໂດຍ ໂດຍ ເຮົາມາ ເຮົາກໍບໍ່ແມ່ນເຮົາບໍ່ບອກ ເຈົ້ານັ້ນໄດ້ເປັນໄພ້ເປັນນາງແລ້ວເດີ ຢູ່ພີ້ນັ້ນ ໂດຍ ໄປໃຫ້ລາມາໃຫ້ຄອບເດ້ ບັດເມືອບັດຄອບໃຜ ລັກເມືອ ເຮົາໄປຖາມນ້ອງຜູ້ໄປນຳເຮົານະ ເຫັນບໍ່ເມຍເຮົາມາຄອບ ບໍ່ ຖາມຜູ້ໄປນຳກໍບໍ່ ໂດຍ ລັກເມືອ ຈົນຊ່ຳນີ້ຈັ່ງໄດ້ຮອດເຮືອນ ເຄີຍມີບໍ່ຊັ້ນ? ໂດຍ ທຳມະດາຫາເຈົ້າໄປຕາຍຢູ່ກາງທາງ ບໍ່ໄດ້ມີຄົນຂ້າຄົນຟັນ ຂ້ອຍບໍ່ເປັນໂທດບໍ່? ເນາະ ປະເມຍເມືອ ແນວນັ້ນເດ້ເນາະ ມັນຕ້ອງເປັນໂທດຢູ່ໃນກົດໝາຍ ເອົ້າ ແມ່ນ ເມຍຢູ່ນຳເຈົ້າ ໂດຍ ເຈົ້າເປັນຫຍັງບໍ່ບອກບໍ່ເວົ້າ ເພິ່ນວ່າຫັ້ນເດ້ ບໍ່ ເຂົາເວົ້າຄຳເຮົານະ ອັນນີ້ເມືອບໍ່ມີນະ ເຮົາຮ້ອງມາ ເຮົາເອົາແລະເບີອັນພໍ່ບ້ານນະ ມື້ອື່ນເຮົາຊິຮ້ອງມາໃຫ້ພໍ່ບ້ານນະບອກເຂົາມາ ບອກພໍ່ແມ່ອ້າຍນ້ອງເຂົານະ ມາເວົ້າກັນຢູ່ພີ້ ຂອງເຮົາເອົາມາເຮືອນ ເຮົາບໍ່ໄປໄດ້ ໄປເວົ້າຢູ່ພຸ້ນ ໂດຍ ຄວາມມັນຢູ່ພີ້ເດ້ ຊິເວົ້າຢູ່ໃສກໍເວົ້າ ຄວາມຢູ່ພີ້ ໂດຍ ມານຳເຮົາແຫຼະ ຊິລັກເມືອນີ້ບໍ່ໄດ້ ແຕ່ວ່າເອົາອ້າຍນ້ອງນະມາເວົ້າກັນນີ້ ດີຊົ່ວກໍແມ່ນເວົ້າກັນຊະກ່ອນ ເຂົາວ່າໃບ 6 ບາດ 15 ລາດ ໄພ້ ໜີບໍ່ສັ່ງ ເຄີຍໜີບໍ່ລາ ໂດຍ ຢູ່ໃນບ້ານເຮົານີ້ ເນາະ ຄັນໃຜໄປບໍ່ສັ່ງນັ້ນ ເຂົາເອົາ 6 ບາດ 15 ລາດ ເຂົາວ່າ ເຄີຍໄປບໍ່ລານີ້ກໍ 6 ບາດ 15 ລາດໃນຊອງອັນນີ້ນະ ໄດ້ເອົາມາເຮືອນມາຊານ ເຮົາກໍຈົນວ່າເຈົ້າຄຶດເນາະ ນ້ອງນຸ່ງ ເຮົາເອົາກະໂຊບໝູມາ ອ່ະ ໂດຍ ນີ້ເດີວ່າ ອັນຫົວເມືອນາຫາງເມືອທ້າວເຂົາໃຫ້ ແລ້ວເຂົາກໍຂຶ້ນບອກເວົ້າ ແລ້ວເຂົາກໍບອກເຮົາ ເມືອແລ້ວບອກເມຍໂຕເດີ ບໍ່ໄດ້ໄປໃສມາໃສກໍບອກໄດ້ ເຮົາມາເຮົາກໍບອກ ໂດຍ ໂດຍ ຊິໄປຊິມາໃສກະບໍ່ໃຫ້ອັນເມືອໂລດໃດມາໂລດໃດເດີ ບອກເຂົາໄດ໋ ນີ້ສັ່ງນັ່ງລາໄດ໋ ໄປລາມາໃຫ້ຂອງ ກັບອັນຖົງເຈົ້ານີ້ ເຄື່ອງນຸ່ງຂອງຖືເຈົ້າມ້ຽນນີ້ ຕັ້ງຢູ່ໃນນີ້ນັ້ນ ໃຫ້ເຈົ້າໂທຫາພໍ່ບ້ານ ຫາອ້າຍຫານ້ອງເຂົາຢູ່ພຸ້ນເດີ ໃຫ້ມັນມາເວົ້າກັນຊະກ່ອນ ໂດຍ ຄັນວ່າຊິເມືອອີ່ຫຼີກໍດີ ໃຫ້ອ້າຍນ້ອງ ມັນບໍ່ມາກໍໃຫ້ອ້າຍນ້ອງເຂົາມາ ໂດຍ ໃຜມາກໍມາ ໂດຍ ທຳມະດາມັນກັນມັນນັ້ນແຫຼະ ຄວາມເວົ້າຢູ່ນຳມັນເດ້ ແມ່ນເນາະ ເຂົາຈະຖາມວ່າເປັນຫຍັງເຈົ້າຈັ່ງເມືອ ຜົວເຈົ້າຂ້າເຈົ້າຕີບໍ່ ນີ້ນະ ໄດ້ໂທມາຕຸ ເດີ ໂທດເດີ ໂດຍ ເວົ້ານຳເຂົາກ່ອນ ໂດຍ ແນວໃດ ເອົາເບິດແລ້ວກໍເຕີມໃໝ່ ແລ້ວກໍເວົ້າມາໃໝ່ ເຕີມແລ້ວກໍເວົ້າໂລດ ເອົ້າ ວ່າຢາກໄປຂໍນັ້ນແຫຼະເຮີ້ຍ ຄັນມັນຊິເປັນຕາໄດ້ ຮະ ໃຫ້ ເອົ້າ ໝໍນີ້ເວົ້າໄປນັ້ນແມ່ນແຫຼະ ໂຕແຫຼະ ເອົາແຫຼະ ຫັ້ນ ອັນຈູຫົວ ປານະແມ່ ສະເມຍໂຕນັ້ນ ມາຢູ່ນຳກັນກັບເຕກນີ້ ເຕກມີຢູ່ດອກເຂົ້າລ້ຽງໂຕນັ້ນ ຍິນບໍ່? ເຕກນະມີຢູ່ດອກເຂົ້າລ້ຽງໂຕ ອັນຈົນອັນສິ້ນຊີວິດນັ້ນ ຄັນໂຕ ເຂົ້າເຕກປີໜຶ່ງ 300 ປາຍ ລະມາໂລດ. ເອົ້າ ຈັກແລ້ວ ມັນກໍຢູ່ຄົນລະບ້ານເລີຍ ບັກແນນ ບັກອັນນັ້ນ ບັກອັນນັ້ນ ມັນກໍຢູ່ນາກະຊອກພຸ້ນ ເຮົາບັດຢູ່ກຸດແຂ້ພີ້. ອັນໂຕເປັນທະຫານນຳກັນບໍ່ແຕ່ກ່ອນນັ້ນ? ຢູ່ເຮືອນລາຍເນາະ ອັນນ້ອງຊາຍເຮົາ ອັນເມຍເກົ່າເຮົາກໍຮູ້ຈັກຕິ ເຂົາໝໍຖົ່ວໝໍອັນນັ້ນນະ. ໝໍຖົ່ວນະ ນ້ອງເມຍເກົ່າເຮົາອັນນັ້ນນະ ມັນຕາຍແລ້ວ ມັນໄປເອົາເມຍຢູ່ນາວາງ ຕາຍແລ້ວໝໍຖົ່ວນັ້ນ. ອັນໂຕນັ້ນ ໂຕນັ້ນເນາະ ຂໍໂທດເດີ ມັນ ໂຕນັ້ນຢູ່ບ້ານໃດ ໂຕອັນຕະກີ້ນັ້ນ? ບ້ານຄໍ້ຄຳເຖົ້າເນາະ. ດຽວນີ້ນະ ເມືອຢູ່ບ້ານຄໍ້ແມ່ນບໍ່? ເຕັງກໍຢາກໄດ້ຢູ່ໄດ໋ເຮີ້ຍ ເມຍບ້ານຄໍ້ນັ້ນ ຍິນບໍ່? ໂທ້ ອັນ ໂທ້ ມີແຕ່ ມັນກໍໄດ້ເພິ່ງວ່ານັ້ນກໍດີແລ້ວເຮີ້ຍ ຕຳຫຼວດກໍຮ້ອຍເອກ ບັດອັນນັ້ນແຫຼະຈັ່ງວ່າ ບັດທະຫານ ບັດພັນໂທ ມັນດີແລ້ວໂຕນັ້ນ ລູກໄດ້ຊ່ຳນັ້ນນະ. ເຕັງບັດຊິຫຍັງ ລູກເຕັງນັ້ນ ມີແຕ່ຊາວນາເບິດນີ້ ລູກເມຍເກົ່າເຕັງນັ້ນ. ແມ່ນແຫຼະ ບໍ່ ເຮົານະມັນບໍ່ມີໃຜເວົ້າອີ່ຫຼີໃດ໋ ເຮົານະບໍ່ມີໃຜອີ່ຫຼີຫຼໍ່ໃດ໋ ຢູ່ຜູ້ດຽວເຮົາໃດ໋ ເຮົາຈັ່ງຢາກໄດ້ເມຍນັ້ນ. ໄປຫຼິ້ນ ປາຫຼິ້ນແລ້ວ ເຮົາຈັກເວົ້ານຳໂຕແລ້ວ ເຮົາຈັກເພິ່ງໂຕນະ ເອົາລົດນັ້ນລົງໄປຂໍເມຍ ເຮົາຊິຊື້ນ້ຳມັນໃສ່ດອກ. ນ້ຳມັນນະຢູ່ກັບເຮົາ. ໄປ ອັນເລື່ອງຂອງດີນັ້ນມາຫາເຮົາໂລດ. ເມຍປະເຮົາຫວ່າງກີ້ນີ້ ມັນວ່າເຮົານັ້ນສັງຄົມແກ່. ເອົາ ຈັກໄດ້ບໍ່ໄດ້ແລ້ວ ກໍມາຖາມເບິ່ງ ຮະ? ເອົ້າ ກໍມີນັ້ນແລ້ວ ກໍບໍ່ມີຂອງ ເຂົາໃຫ້ຕັດຖິ້ມເດ້ ຂອງເຕັງນີ້ ຕັດຖິ້ມແລ້ວດອກເຂົາວ່າ. ໂຢ ຈັງຫວະນັ້ນແຫຼະເຮີ້ຍ ກໍມາເບິ່ງ ເວົ້າກັນເບິ່ງ ເວົ້າຊື່ໆກໍດີ. ຮະ? ບໍ່ໄດ້ ມື້ມັນຊິເມືອ ມື້ຊິພົບກັບເຮົານັ້ນ ບາດນີ້ລະເຮົາເວົ້າຂໍອະນຸຍາດນຳໂຕ ຊຸມລົງອັນນີ້ນະ ເຮົາຄວ້າໃສ່ມັນ ມັນລະບືນໄປບືນໄປ ມັນຈົນຕົກເສື່ອ ເສື່ອນອນນັ້ນ. ເຮົາລະລຸກ ເຮົາເວົ້າ ເຮົາວ່າ ເຈົ້າເຮັດຈັ່ງຊີ້ ຮະ? ອັນໃດກໍ ເຮົາເລີຍເວົ້າ ບາດນີ້ເຮົາລຸກມານັ່ງເວົ້າໄດ໋ ບາດນີ້ ເຮົາວ່າ ເຈົ້າເຮັດວັນນີ້ບໍ່ໄດ້ໄດ໋ ເຮົາວ່າ. ຂ້ອຍເອົາເຈົ້າມານີ້ ບໍ່ແມ່ນວ່າເອົາມາແຕ່ເຮັດໝໍ້ແກງແລງງ່າຍເດ້ເຮົາວ່າ ຫຼາຍອັນຫຼາຍຢ່າງໃດ ປຸກເຮືອນໃສ່ຫີນລາດ ປູຊາດໃສ່ຫີນດານ ວ່ານີ້ບໍ່ໄດ້ໃດເຮົາວ່າ ຄັນຜົວຮັກເມຍແພງກັນນີ້ ມັນຕ້ອງເຮັດແນວໃດກັນກໍໄດ້ໃດເຮົາວ່າ. ສົມມຸດວ່າຄືກັນກັບເຈົ້າຢູ່ນຳຂ້ອຍນີ້ ມັນກໍຊ່ຳກັນກັບອັນປາຢູ່ໃນອັນໝໍ້ຂ້ອຍໃດວ່າ ຂ້ອຍຢາກກິນແນວໃດຂ້ອຍກໍເຮັດກິນໄດ້ໃດວ່າ ບໍ່ແມ່ນຂ້ອຍບໍ່ແຕ່ງບໍ່ແປງເຈົ້າໃດ. ເຮົາເວົ້າແນວນີ້ ເຮົາວ່າ ສິບຫົວຂາວຊາວຫົວງອກໄດ້ມາລົງບັນທອກບັນທຶກກັບຂ້ອຍນີ້ ຂ້ອຍໄດ້ເຊັນສັນຍາກັນກັບເຈົ້າແລ້ວເດ້ ເປັນຜົວເປັນເມຍກັນແລ້ວເດ້ນີ້. ເຈົ້າຊິມີບັນຫາຫຍັງກັບຂ້ອຍ ຊິໄປກີດຂັດຫຍັງກວ່ານີ້ ເຮົາວ່າ. ບັດ ເຈົ້ານອນລົງ ນອນລົງ ນອນລົງ ບອກເຮົານະ ນອນ ນອນໄດ້ຫຍັງວະ ນອນ ນອນ ຂ້ອຍຊິຂຶ້ນເຈົ້ານີ້ວະ ເວົ້າຂໍອະນຸຍາດນຳ. ເຮົາກໍນອນ ບັດນີ້ນອນກໍບ່າຍຂຶ້ນໃສ່ເຮົາໂລດແລ້ວ ບັດນີ້ກໍເຮັດສົມໃຈມັນ ອັນຢາກຮ້າຍແລ້ວ ທຳມະປີມັນເຮັດ ເຮົາກໍເສີຍຢູ່ ເຮົາກໍນອນເສີຍຢູ່ ຈົນມັນແລ້ວພຸ້ນແລ້ວ. ເຮັດກັບປະເທດເຫິງອີ່ຫຼີຫຼໍໄດ້ ບໍ່ຄືເຮົາເຮັດໄດ້ ມັນເຮັດຈົນວ່າມັນເມື່ອຍພຸ້ນແຫຼະ ບ່າຍລົງບາດນີ້ລະ ເອົາ ເຈົ້າຂຶ້ນຂ້ອຍບາດນີ້ ຂຶ້ນອີກບາດນີ້ ມື້ເຊົ້າບໍ່ໃຫ້ເຮັດເດີ ມັນວ່າ ຢ່າ ມັນວ່ານີ້ ເຮົາກໍຢ່າ ມື້ເຊົ້າມາເຮົາກໍນັ່ງເສີຍ ນອນເສີຍຢູ່ ໄປໜຶ້ງເຂົ້າ ເຮັດກິນຄັກແນ່ ເຮັດ ບໍ່ໄດ້ເຮັດກິນຫາ ໜຶ້ງເຂົ້າໜຶ້ງແລ້ວ ໃສ່ຕິບໃສ່ແອບມ້ຽນແລ້ວບາດນີ້ລະ ປັດເຮືອນປັດຫຍັງມ້ຽນນັ້ນມ້ຽນນີ້ ເຮົາກໍວ່າສົງໄສວ່າມັນຊິບໍ່ໄປໃສນາ. ເຮົາໂລດຈັບເອົາຄຸລົງໄປເອົາໝາກມ່ວງ ກໍເຫິງເຕີບແລ້ວເຮີ້ຍ ຊິມີແຕ່ວ່າ 10-20 ນາທີພຸ້ນ ຂຶ້ນມາແລ້ວບໍ່ເຫັນ ເອົາແລ້ວ ບໍ່ເຫັນຖົງກໍບໍ່ເຫັນ ຫຍັງກໍບໍ່ເຫັນແລ້ວ ເອົາແລ້ວ ເຮົາວ່າມັນເມືອແລ້ວ ບາດນີ້ເຮົາໂລດຊິໄປເອົາກະແຈມາ ກະແຈລົດເຮົານັ້ນ ຊິລົງໄປເອົາລົດແລ່ນນຳ ບາດນີ້ໄປມາບັດເຊື່ອງກະແຈມ້ຽນແລ້ວ ໃສ່ກະຕ່າພຸ້ນມ້ຽນ. ຄັນວ່າຄົນສາມັນທຳມະດານີ້ຖາມ ມັນບໍ່ບອກຊ່ຳກະແຈນີ້ ຕຳຫຼວດຜູ້ໃດຖາມໃຫ້ເຮົາ. ລາວກໍໄດ້ພັນໂທພຸ້ນຢູ່ໃນວິລະນັ້ນ ເຮົາບັດຮູ້ຈັກກັນກັບລາວ ບັດນີ້ລາວໂທຖາມ ໂອ້ຍ ຢູ່ໃນກະຕ່າຫັ້ນ ໃນກົກເສົາຫັ້ນ ບັດເຮົາໄປເບິ່ງກໍເຫັນອີ່ຫຼີ ບັດນີ້ຍັງບໍ່ເຫັນແຕ່ຄຳນັ້ນ 2 ບາດເດນີ້. 2 ບາດນະ ເຮົາແຂນໃສ່ຄໍມັນຕອນມັນມາທຳອິດນັ້ນ ແຂນໃສ່ຄໍມັນແລ້ວ ບາດນີ້ແຫຼະ ມັນກໍຖືໄປຖືມາຢູ່ນີ້ແຫຼະ ໄປເຊໂນໄປໃສກໍໄປນຳ ກໍຖືຢູ່ຫັ້ນ. ບາດນີ້ມາ ບາດນີ້ເຮົາວ່າຢາກເມືອມື້ນັ້ນນະ ແນວໃດກໍຢາກເມືອ ແນວໃດກໍຢາກເມືອ ເຮົາວ່າເອົາມາໃສ່ຄໍນັ້ນກັບອັນປະລັດແຂນນັ້ນ ມັນກໍດຶງ ປະລັດແຂນນັ້ນດຶງຕົກຢູ່ໃນຕະລ່າງ ເຮົາກໍບໍ່ວົນຊ້ຳ. ບາດນີ້ໃສ່ຄໍມັນກໍດຶງອອກ ມັນບໍ່ຂາດຕິ ໃສ່ຄໍມັນໃຫຍ່ 2 ບາດພຸ້ນ. ມັນກໍຈະດຶງໃຫ້ມັນຂາດແຫຼະ ມັນບໍ່ຂາດ. ເອົາໃຫ້ເຮົາ ບາດນີ້ເຮົາຂຶ້ນກັບໄປມ້ຽນນະກະຊາຫັ້ນ ບັດມັນເມືອແລ້ວ ເຮົາຫາເບິ່ງມັນບໍ່ເຫັນນີ້. ມັນລະເມືອແກ້ຢູ່ພຸ້ນວ່າ ມັນເວົ້າວ່າຊີ້ ມັນເວົ້ານຳອັນຕຳຫຼວດນັ້ນ ມັນວ່າ ແຕ່ມື້ຂ້ອຍມາທຳອິດພຸ້ນ ລາວຫາເຫາະຫາຫອບຢູ່ບໍ່ເຫັນວ່າຊັ້ນນາ. ວ່າຊີ້ນະ ແລ້ວເຮົາຫາເບິ່ງບ່ອນເຮົາມ້ຽນນະ ມັນບໍ່ເຫັນເດ້ນີ້ນະ. ຄັນມັນບໍ່ເມືອລະ ໃຜຊິເອົາເມືອເຮົາ? ຈັກຊີ້ນະ ລາວວ່າຄັນບໍ່ແລ້ວນັ້ນ ໃຫ້ເຮັດອັນໝາຍເກາະ ລາວວ່າເຮັດ ລາວວ່າຈັ່ງຊີ້ ຜູ້ອັນຫົວໜ້າຕຳຫຼວດນັ້ນ ລາວເວົ້າກັບເຮົານະ ແຕ່ວ່າເຮົາຫາເບິ່ງຄັກໆດູ ລາວວ່າ ຕູ້ເອີຍ ລາວວ່າ ເຫັນຢູ່ປະລັດແຂນນະ ເຫັນປະລັດແຂນມັນບໍ່ໄດ້ໜັກບາດໜຶ່ງ ອັນນັ້ນນະ ໃສ່ຄໍນັ້ນຕິ 2 ບາດພຸ້ນ ຊ່ຳໃດຊັ້ນ ຮະ? ບໍ່ໄດ້ນຳ ບໍ່ນຳ ເຮົາບໍ່ນຳ ມີແຕ່ເຮົາຊິໝາຍເກາະ 26 ປີ. ເອົ້າ ບໍ່ມັກກັບມື້ເຮົາໄປ ເພິ່ນເປັນຫຍັງບໍ່ເວົ້າ ກໍຄືກັນກັບເຮົາໄປປົວແປງມື້ນັ້ນແຫຼະ ກິນໝູກິນຫຍັງກໍມັກ ຂ້ອຍບໍ່ໄດ້ຕິຫຍັງ ເຖົ້າກໍຢ່າ ຄະແນນຮັກແພງຂ້ອຍ ເວົ້າກັບເຖົ້າແກ່ແນວໂຮມນັ້ນ. ເອົ້າ ໂຈນຈະວ່າ ບໍ່ແມ່ນອັນນັ້ນ ນັກປຸ້ນໃຫຍ່ໆເລີຍນີ້ ອັນນີ້ນັ້ນ ຂະໜາດປຸ້ນຕາເຫັນໂລດແຫຼະ ອັນນີ້ນັ້ນ ເປັນຊິ້ນເສື້ອຜ້າແພຢູ່ໃນເຮືອນນີ້ນັ້ນ ມັນເອົາໄປເບິດ ຊິຍັງຫຍັງ? ແມ່ມັນມາມື້ນັ້ນເນາະ ເຮົາກໍເອົາເງິນ 1,500,000 ໄກ່ຫົກໂຕ ຜ້າຫົ່ມໂຕໆ ອັນຜືນໜຶ່ງໃຫ້ແມ່ມັນ ອັນຊິ້ນ ອັນນີ້ຊິ້ນໄໝນີ້ສາມຜືນ ຊິ້ນ ອັນນີ້ຊິ້ນອັນທຳມະດານີ້ນະ ກໍສອງຜືນ ໃຫ້ແມ່ມັນນັ້ນ ເສື້ອຊິ້ນນີ້ ບໍ່ເວົ້າເສື້ອນັ້ນ ເສື້ອນຸ່ງເສື້ອຖືນີ້ ຄັນຊິເວົ້າແລ້ວ ຄັນຊິໄລ່ແຕ່ມື້ລາວມານັ້ນກໍມີຢູ່ 5-6 ລ້ານ ແຕ່ໃຫ້ ຮະ? ນິດເຮົານັ້ນບໍ? ພໍ່ຄຳບໍ? ພໍ່ຄຳກ້ອນ ພໍ່ຄຳກ້ອນ ນິດເຮົາ ບໍ່ ພໍ່ຄຳກ້ອນ ໂຕລາວ ພໍ່ຄຳກ້ອນ ໂຕລາວ ສົ່ງມາໂລດ ເຮົາຊິຮັບເອົາ ໄປໃສ ຍາຄູ ພາຍາຄູໄປໃສ? ເຮັດບຸນບໍ? ເຮັດບຸນນຳຄົນຕາຍບໍ? ໄປ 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 ສະຫາຍໄປ ນັ້ນແຫຼະ ໂດຍ ໃຜໂທມາຕຸ? ຄົນຢູ່ບ້ານຄໍ້ຄຳເຖົ້າພຸ້ນນາ ໝູ່ດຽວກັນຕະກີ້ພຸ້ນ ຫາກລືມບ່ອນບ້ານມັນຢູ່ຊື່ດອກ ຕະກີ້ມັນເປັນທະຫານຢູ່ໃນເຊໂນນີ້ ຢູ່ເຮືອນລາຍນີ້ ໂດຍ ໂດຍ ບັດນີ້ແຫຼະ